ນີ້ກໍຄືເນາະ ເສັ້ນທາງພູເຮົາ ພູເຂົາໄຟ. ມື້ນີ້ຊິພາໄປເບິ່ງພູເຂົາໄຟມື້ນີ້. ນີ້ຄືເສັ້ນທາງ ທາງຂາດໄປບໍ່ໄດ້. ທາງໜ້າຝົນກໍຊິປະມານນີ້ແຫຼະທຸກຄົນເອີຍ. ນ້ຳກໍຫຼາຍ ລົດທາງເວັ້ນລົດຄາ. ທາງໜ້າຝົນມັນກໍເປັນແບບນີ້ແຫຼະ ທາງໜ້າຝົນຍາກ. ເກັບ ນີ້ກໍຄືທາງຂຶ້ນ ທາງເຂົ້າ ທາງຂຶ້ນພູເຂົາໄຟ. ນີ້ກໍຄືນັກທ່ອງທ່ຽວ ໄທບ້ານເຮົາ ເຂົາກຳລັງມາຄືກັນເນາະ. ມື້ນີ້ກຽວເອງກໍຊິໄດ້ມາເທື່ອທຳອິດແຫຼະ ແຫຼ່ງທ່ອງທ່ຽວພູຜາລ້ານປີ ສປປ ລາວ. ອັນນີ້ກໍທາງຂຶ້ນ ເຂົາແລ່ນຫີນ ກໍ່ຫີນແບບທຳມະຊາດເລີຍ. ຍ່າງຂຶ້ນລອງເບິ່ງ. ຫີນອອກເທົາແລ້ວ ຫີນເຂົາເຮັດດົນເຕີບແລ້ວ ແຕ່ບໍ່ທັນສົມບູນປານໃດ. ຂັ້ນໄດແບບທຳມະຊາດເລີຍ ຂັ້ນໄດ. ນີ້ບໍ່ທັນວະ ເຮັດສີບອກໃຫ້ກະຈ່າງ ເຮັດສີບອກໃຫ້ ບໍ່ທັນວະ. ຍ່າງອ້ອມຮອບເລີຍ. ນີ້ເຮົາມາຮອດຈຸດຊົມວິວແລ້ວບາດນີ້ ຢູ່ທາງເທິງນີ້. ເພິ່ນຂຽນໄວ້ນີ້ວ່າ ໂຕະປະມານນັ້ນເນາະ 1300 ແມັດ 1200 ແມັດ 1100. ເຂົາກໍມາທ່ຽວຄືກັນເນາະ. ເມື່ອຍບໍ່? ເມື່ອຍ. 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 ເມື່ອຍຫຼາຍບໍ່? ຫຼາຍ. ມີນ້ຳມີໄຟສະດວກ ຜູ້ໃດຢາກມາຫຼິ້ນມາທ່ຽວກໍມາໄດ້ເນາະ ມາກາງເຕັນ ກາງເຕັນຍາມ ໂອ້ ນ້ຳສະບາຍເນາະ ປີໃໝ່ບໍ່ວ່າຊັ້ນ. ມີນ້ຳເສີຍ. ວິວໂຄດງາມເລີຍ ທະເລໝອກກຳລັງມາ ມີບ່ອນຂີ່ໂອນ ອົນສາ. ຜູ້ໃດຢາກພາໝູ່ພາຄູ່ມາ ພາແຟນ ຫຼືພາເປັນຄອບຄົວມາກາງເຕັນກັນຫຍັງກໍມີບ່ອນໃຫ້ກາງເນາະ. ເພິ່ນຍັງບໍ່ທັນເຮັດສຳເລັດເທື່ອ ຍັງບໍ່ທັນແລ້ວປານໃດ. ຕີນລັບເປັນລັບເລີຍ. ໂອ້ ສອງພໍ່ລູກນີ້ມ່ວນຢ່າງໃຫຍ່ເລີຍ ສອງພໍ່ລູກ. ອັນນີ້ກໍເປັນອີກຈຸດໜຶ່ງ ທາງເບິ່ງ ໄປເບິ່ງທາງໜ້າ ມັນກໍຊິແມ່ນບ້ານໜອງຢາລຸ່ມ ບ້ານພູດຳກວນ. ວິວນີ້ 360 ອົງສາເລີຍທຸກຄົນ ວິວງາມຂະໜາດເລີຍ. ຫຼຽວໄປທາງໃດກໍເຫັນເບິດ. ຢ້ານບໍ່ທັນພວກເຈົ້າ ບໍ່ປານ ທາງລຸ່ມຈະເປັນປ່າ ທຳມະຊາດເລີຍ ສີ່ມື້ເລີຍ ສີ່ມື້ເລີຍ ສອງຕົວ. ໂອ້ ນີ້ຍັງຂຶ້ນໄດ້ເຊີຍເນາະ. ໂອ້ ດົງໆ ເລີຍເຕະບໍ່ເດັກນ້ອຍໂຕ. ຍັງປິ່ນທາງຫຼັງໃຫ້ເບິ່ງ ວິວຂະໜາດເລີຍ ວິວງາມ. ນັກທ່ອງທ່ຽວ ນັກທ່ອງທ່ຽວໃໝ່ອີກແລ້ວ ກໍມາອີກ ມັນຈັ່ງບໍ່ເມື່ອຍ. ເອີ ແມ່ນ ມາມື້ອື່ນ. ຜູ້ສາວຄືຜູ້ດຽວ ຜູ້ສາວ. ໂອ້ ຝັ່ງນັ້ນກໍມາ. ມື້ນີ້ມາຊົມວິວ. ອັນນີ້ກໍຊິແມ່ນທາງລົງອີກເບື້ອງໜຶ່ງເນາະ. ຖ້າມາຮອດນີ້ກໍເອົາໄວ້ສ່ຳນີ້ແຫຼະເນາະ. ລໍຖ້າເບິ່ງອີກຕໍ່ໄປ ນັກທ່ຽວຊິພາໄປເບິ່ງໃສອີກ. ອ້າວ ກູດບາຍ.